ສະບາຍດີທຸກຄົນ, ມື້ນີ້ເຮົາຈະມາແນະນຳວິທີການສະໝັກລະຫັດ 2FA ຂອງເວັບໄຊຂອງ BX Trade ເນາະ ວ່າມີຂັ້ນຕອນຕົວໃດແດ່ເນາະ, ເຮົາໄປເບິ່ງກັນເລີຍເນາະ. ຂັ້ນຕອນທຳອິດກໍຄືໃຫ້ເຮົາກົດເຂົ້າສາມຂີດຢູ່ຊ້າຍມືທາງເທິງເລີຍເນາະ, ແລ້ວຫຼັງຈາກນັ້ນກໍຄືໃຫ້ເຮົາເລືອກເອົາຄຳວ່າໂປຣໄຟລ໌ຕົວນີ້ເນາະ. ໂປຣໄຟລ໌ແລ້ວໃຫ້ເຮົາເລື່ອນລົງມາສຸດເລີຍເນາະ, ແລ້ວມັນຈະເຫັນຄຳວ່າລະຫັດ 2FA ເນາະ. ຫຼັງຈາກນັ້ນໃຫ້ເຮົາກົດໃສ່ຕົວນີ້ເນາະ, ກົດໃສ່ປຶບແລ້ວ ກົດເປີດແລ້ວ ໃຫ້ເຮົາຄັດລອກເອົາລິງເນາະ, ຄັດລອກເອົາລິງປຶບແລ້ວໄປວາງໃສ່ແອັບ Authenticator ຫຼືວ່າຈະເປັນ Authy ກໍໄດ້ເນາະ, ຈະເປັນແອັບຕົວນີ້ເນາະ. ໃຫ້ເຮົາເຂົ້າໄປໄດ້ປຶບແລ້ວ ຫຼັງຈາກນັ້ນກໍຄືກົດໝາຍບວກຢູ່ທາງລຸ່ມເບື້ອງຂວາມືນີ້ເນາະ, ແລ້ວກົດຄຳວ່າປ້ອນຄີຕັ້ງຄ່າຕົວນີ້ເນາະເຂົ້າໄປ ຫຼືວ່າຈະສະແກນເອົາກໍໄດ້ເນາະ. ດຽວຄຳວ່າຕັ້ງຊື່ຕົວນີ້ເນາະ, ຊື່ຕົວນີ້ເຮົາຕັ້ງແບບໃດກໍໄດ້ເນາະ, ເພື່ອວ່າໃຫ້ຈື່ໄດ້ດີທີ່ສຸດເນາະ, ຂ້ອຍຈະຕັ້ງວ່າເປັນ BX ແບບນີ້ເນາະ. ຫຼັງຈາກນັ້ນຕົວລະຫັດຕົວນີ້ເຮົາຈະເອົາລິງຕົວເມື່ອກີ້ນີ້ເຮົາຄັດລອກມາວາງໃສ່ເນາະ, ລິງທີ່ວ່າຢູ່ໃຕ້ໂຄດນີ້ວາງໃສ່. ແລ້ວຫຼັງຈາກນັ້ນກໍຄືກົດເພີ່ມໄປເລີຍ. ໂອເຄ ຈະໄດ້ເປັນລະຫັດຫົກໂຕແບບນີ້ແລ້ວ ໃຫ້ເຮົາເຂົ້າໄປໜ້າເກົ່າຂອງ BX Trade ເນາະ. ໂຕທຳອິດກໍຄືລະຫັດຕົວນີ້ ເອົາລະຫັດລັອກອິນທີ່ວ່າເຮົາຕັ້ງສະໝັກ BX Trade ເຂົ້າມາເນາະ, ພິມເຂົ້າໄປເລີຍເນາະ. ຂ້ອຍຈະພິມລະຫັດຂອງຂ້ອຍເຂົ້າໄປເນາະ. ຫຼັງຈາກນັ້ນກໍຄືຕົວທີສອງ, ຕົວທີສອງກໍຄືກົດໃສ່ບ່ອນນີ້ເນາະ ເພື່ອໃຫ້ມັນສົ່ງຂໍ້ຄວາມເຂົ້າທາງອີເມວເນາະ. ກົດໄປປຶບແລ້ວໃຫ້ເຮົາເຂົ້າໄປທາງແອັບອີເມວຂອງເຮົາເນາະ, ລໍຖ້າໃຫ້ເວັບໄຊມັນແຈ້ງເຕືອນເຂົ້າມາລະ ແບບນີ້ເນາະ, ມັນຈະແຈ້ງເຕືອນເຂົ້າມາແບບນີ້. ຫຼັງຈາກນັ້ນກໍກົດເຂົ້າໄປແລ້ວເລື່ອນລົງ ເລື່ອນລົງມາເນາະ, ແລ້ວກໍຈະເຫັນລະຫັດຢູ່ນີ້ເນາະ, ມັນຈະຂຽນຢູ່ນີ້ເນາະ, ເຮົາຄັດລອກເອົາເລີຍເນາະ ຫຼືຄັດລອກເອົາ ຫຼືວ່າຄັດລອກເອົາປຶບແລ້ວມາວາງໃສ່ເລີຍເນາະ. ໃຫ້ສັງເກດເວລາຢູ່ບ່ອນນີ້ເນາະ, ເບື້ອງຂວາມືທາງເທິງນີ້ກັບ ມັນຈະມີເວລາ 60 ວິນາທີເນາະ. ຫຼັງຈາກນັ້ນເຮົາໄປຄັດລອກລະຫັດມາແລ້ວ ໃຫ້ເຮົາເຂົ້າໄປແອັບ ເມື່ອກີ້ເຮົາຕັ້ງເປັນລະຫັດຫົກໂຕ ໂຕ Authenticator ຕົວນີ້ເນາະ. ຕົວນີ້ກໍສຳຄັນທີ່ສຸດກໍຄືຕ້ອງເບິ່ງເວລາຕົວນີ້ພ້ອມເນາະ, ຢູ່ເບື້ອງຂວາມືນີ້ ໃຫ້ເວລາສອງອັນນີ້ເນາະ ບໍ່ໃຫ້ໝົດເວລາເນາະ, ໃຫ້ທັນກັນ. ຫຼັງຈາກນັ້ນກໍກົດໃຊ້ງານເລີຍເນາະ. ປຶບ ໂອເຄ ຖືວ່າສະໝັກຜ່ານເນາະ. ແບບນີ້ວິທີສະໝັກກໍຄືງ່າຍໆແບບນີ້ເລີຍເນາະ, ວິທີສະໝັກ 2FA. ຖ້າວ່າເວລາສອງອັນຕົວເມື່ອກີ້ນີ້ບໍ່ທັນກັນ ແລ້ວຈະບໍ່ຜ່ານເນາະ. ມີແຕ່ແບບນີ້ນະ, ວິທີສະໝັກ 2FA ກໍຄືຂັ້ນຕອນການສະໝັກງ່າຍໆເນາະ. ຫຼັງຈາກນັ້ນກໍຄືເຮົາຈະມາສະໝັກລະຫັດທຸລະກຳເນາະ, ເພາະວ່າມັນຈະເປັນລະຫັດອີກຊັ້ນໜຶ່ງເນາະ. ຕົວນີ້ກໍຄືໃສ່ລະຫັດຜ່ານເນາະ, ລະຫັດລັອກອິນຂອງເຮົາເລີຍເນາະ, ໃສ່ເຂົ້າໄປເລີຍເນາະ, ລະຫັດທີ່ເຮົາລັອກອິນ. ຈາກນັ້ນກໍຄືໃຫ້ເຮົາກົດເຂົ້າໄປຢືນຢັນອີເມວອີກບາດໜຶ່ງເນາະ, ຈະມີເວລາ 60 ວິຄືກັນເນາະ. ເຂົ້າໄປເລີຍເນາະ, ເຂົ້າໄປອີເມວຂອງເຮົາ, ກົດໄປແລ້ວ ຫຼັງຈາກນັ້ນກໍຄືມັນຈະສົ່ງມາແລ້ວເນາະ, ຕົວນີ້ເນາະ. ເຂົ້າມາປຶບແລ້ວ ຄັດລອກເອົາເລີຍເນາະ ລະຫັດຕົວນີ້ ແລ້ວກັບໄປໜ້າເກົ່າ ແລ້ວກໍວາງໃສ່ເລີຍເນາະ. ວາງປຶບແລ້ວ ຕົວນີ້ຄືກັນເນາະ. ແບບນີ້ເນາະ, ມີແຕ່ວາງໃສ່ສາມອັນຄືກັນ ແລ້ວກະກົດຢືນຢັນຜ່ານແລ້ວ. ສຳຄັນທີ່ສຸດກໍຄືລະຫັດທຸລະກຳຕົວນີ້ຕ້ອງຈື່ໃຫ້ດີເນາະ, ເວລາທີ່ເຮົາເອົາໃສ່ ເຮົາຕ້ອງຈົດໄວ້ ຫຼືວ່າບັນທຶກໄວ້ກໍດີຄືກັນເນາະ. ຖ້າວ່າເປັນແບບນີ້ແລ້ວ ເຮົາສາມາດເຕີມຖອນໄດ້ປົກກະຕິເນາະ, ເຕີມຖອນພາຍໃນໄດ້ປົກກະຕິເລີຍເນາະ. ແລ້ວກະອີກຂັ້ນຕອນໜຶ່ງກໍຄືຈະເປັນຂັ້ນຕອນການຢືນຢັນຕົວຕົນ, ດຽວຈະມາເຮັດຄລິບຕໍ່ໄປເນາະ, ມາລໍເບິ່ງຂັ້ນຕອນວ່າຈະເປັນແນວໃດເນາະ, ດຽວຈະອັບຄລິບຕໍ່ໄປໃຫ້ເດີ. ສຳລັບວິທີການສະໝັກ 2FA ງ່າຍໆເນາະ, ສະໝັກ 2FA ແລ້ວກະສະໝັກລະຫັດຜ່ານທຸລະກຳຕົວນີ້ເນາະ, ພຽງແຕ່ຂັ້ນຕອນງ່າຍໆແບບນີ້ເລີຍເນາະ. ຖ້າຜູ້ໃດສົນໃຈຢາກສຶກສາ ຫຼືຢາກຮຽນຮູ້ກໍທັກມາເດີ, ດຽວຈະແນະນຳວິທີການສະໝັກອີ່ຫຍັງຕ່າງໆໃຫ້ເດີ. ບາຍບາຍ.